ສະບາຍດີຄັບ ອັນນີ້ກໍແມ່ນພາບບັນຍາກາດໃນຊ່ວງປີໃໝ່ ແຕ່ວ່າບໍ່ທັນໄດ້ອັບລົງເນາະ ກໍພວມອັບລົງເຟສບຸກເນາະ. ອັນນີ້ກໍເປັນຊ່ວງທີ່ວ່າພາລູກຫຼານ ພາລູກພາເມຍມາສົງນ້ຳພະໃນຊ່ວງປີໃໝ່ ປີ 2024 ປີກາຍນີ້ເນາະ. ຖືວ່າຕອນນີ້ເມຍກໍຍັງຖືພາ ຖືພານ້ອງນາວິນຢູ່ ພາລູກພາຫຼານມານຳນ້າສາວ ມານຳເມຍເນາະ ພາລູກພາຫຼານມາສົງນ້ຳພະ ເພື່ອຮັບພອນປີໃໝ່ໃຫ້ຢູ່ດີມີແຮງ. ລູກເຕົ້າກະມານຳ ແຕ່ວ່າເນາະ ເພິ່ນກະຮູ້ຈັກຄວາມຢາກມາສົງນ້ຳພະ ນ້ອຍໆກະຢາກມາ ກະຖືວ່າຝຶກຝົນລູກເຕົ້າໃຫ້ເປັນຄົນມັກເຂົ້າວັດເຂົ້າວາ ເຮັດບຸນເຮັດສິນແຕ່ຍັງນ້ອຍ ຝຶກຝົນແນວຄິດ ອຸດົມການຂອງເດັກນ້ອຍ ໃຫ້ມີຈິດໃຈຢາກເຂົ້າວັດຟັງທຳເນາະ. ກະຖືວ່າລູກເຮົາເອງກະຄືນ້ອງນາລິນເນາະ ມາເຖິງປັດຈຸບັນນີ້ນ້ອງເອງກະມັກເຂົ້າວັດເຂົ້າວາເນາະ ເຫັນພໍ່ແມ່ ເຫັນແມ່ໂກ້ພໍ່ໂກ້ໄປວັດ ນ້ອງກະຢາກໄປ ຢາກໄປເຮັດບຸນ. ນີ້ແຫຼະການປູກຈິດສຳນຶກຂອງເດັກນ້ອຍເນາະ ຢາກໃຫ້ເຂົ້າວັດເຂົ້າວາ. ເອົາ ມາເວົ້າຍ້ອນຄືນໃນຊ່ວງປີໃໝ່ໄດ້ຊະ. ອັນນີ້ກະແມ່ເພິ່ນແຕ່ງໂຕໃຫ້ເພິ່ນເນາະ ກະຄືວ່ານຸ່ງສິ້ນ ແລ້ວກະນຸ່ງເສື້ອປີໃໝ່ ມີແວ່ນຕາໃຫ້ນ້ອງພ້ອມໄວ້ໃສ່ເນາະ. ກະຖືວ່ານ້ອງມັກເນາະ ການແຕ່ງໂຕສະໄຕນີ້ເນາະ. ນ້ອງກະສົງນ້ຳພະເອງ ໂດຍທີ່ວ່າພໍ່ແມ່ຈະບໍ່ໄດ້ຊ່ອຍເນາະ ຝຶກແອບນ້ອງເນາະ ໃຫ້ຮູ້ຈັກວິທີການຕ່າງໆ. ຢູ່ເຮືອນກະເຊັ່ນດຽວກັນເນາະ ນ້ອງກິນເຂົ້າແລ້ວ ບາງເທື່ອນ້ອງກະມ້ຽນຕິບເຂົ້າ ມ້ຽນນັ້ນມ້ຽນນີ້ ຊ່ອຍພໍ່ແມ່ປັດເຮືອນປັດຊານ ນ້ອຍໆກະຮູ້ຈັກເຮັດແລ້ວເດ້ນີ້. ນ້ອງນາລິນນີ້ເນາະ ກະຖືວ່າເພິ່ນເປັນຄົນທີ່ວ່າເຮົາສາມາດຝຶກແອບໄດ້ງ່າຍແດ່ ນ້ອງນາລິນເນາະ. ກະຖືວ່າເພິ່ນເປັນຄົນມີໄອຄິວດີ ລູກຂອງເຮົາຜູ້ນີ້ເນາະ. ກະຖືວ່າຄັກ ແນວຄິດນ້ອງຜູ້ນີ້ຢາກສະຫຼາດ ສະຫຼາດຫຼັກແຫຼມເນາະ. ກະຖືວ່າຂໍໂທດເນາະ ພວມອັບວິດີໂອລົງຢູທູບເນາະ ເພື່ອໃຫ້ພີ່ນ້ອງໄດ້ເບິ່ງກ່ຽວກັບການສົງນ້ຳພະໃນໄລຍະປີໃໝ່ຂອງວັດທະນະທຳລາວ ຫຼືວ່າທາງປະເທດເພື່ອນບ້ານ ຊິເປັນປະເທດໄທບໍ່ ຫຼືປະເທດອື່ນໆ ກະຊິຄ້າຍໆຄືກັນເນາະ ພີ່ນ້ອງເນາະ. ກະຊິທຳນອງດຽວກັນແບບນີ້ລະເນາະ ເພາະວ່າຮີດຄອງປະເພນີຂອງລາວ ແລະ ຂອງໄທເນາະ ປະເທດເພື່ອນບ້ານຂອງພວກເຮົາ ກະຈະຄືກັນຫັ້ນແຫຼະເນາະ ຄ້າຍໆຄຽງກັນ ເປັນປະເທດບ້ານພີ່ເມືອງນ້ອງ ແຕ່ໃດມາເນາະ ຮັກແພງກັນ ຊ່ອຍເຫຼືອເຊິ່ງກັນແລະກັນເນາະ. ອັນນີ້ນ້ອງເພິ່ນກະ ຂໍໂທດ ໃສ່ແວ່ນຕານຳເນາະ ໃສ່ແວ່ນຕາກະສົງນ້ຳພະໄປນຳເນາະ ເພິ່ນວ່າຢາກໃສ່ແວ່ນຕາສົງນ້ຳພະເນາະ ມີຂະແປ້ງທາແກ້ມເພິ່ນເນາະ. ຜູ້ໃດໄປໃສສົງນ້ຳພະຢູ່ໃສກະ ເຂົາເຈົ້າຫຍອກເພິ່ນ ແຕ່ວ່າຫຍອກເພິ່ນ ຢາກອຸ້ມເພິ່ນເນາະ ເພິ່ນຄົນຂີ້ດື້ເນາະ ເຕັ້ນແຕ່ວ່າຫັ້ນເນາະ ສົງນຳກະເຕັ້ນນຳ. ເພິ່ນເປັນຄົນຂີ້ດື້ແດ່ ຂີ້ດື້ໃນທາງທີ່ຖືກຄວາມເນາະ ເຕັ້ນແນວອ່ອນແຕ່ວ່າຫັ້ນເນາະ. ຝາກຕິດຕາມນ້ອງແດ່ເດີ ນ້ອງນາລິນ ຊ່ອຍຊັບພອດແດ່ເດີ. ອັນນີ້ກະເປັນຊ່ອງໃໝ່ເນາະ ພວມເປີດ ບໍ່ທັນຜ່ານກົດອີ່ຫຍັງພີ່ນ້ອງ ບໍ່ທັນໄດ້ຮູ້ອີ່ຫຍັງ ພວມເປີດຊ່ອງໃໝ່ໆເນາະ. ກະຖືວ່າຈຸດໃດຜິດພາດກະຂໍໂທດຂໍອະໄພເນາະ ພີ່ນ້ອງທີ່ເຂົ້າມາຮັບຊົມ ອາດຈະບໍ່ມ່ວນ ພາບບໍ່ຊັດເຈນ ເນື່ອງຈາກວ່າໂທລະສັບກະເປັນໂທລະສັບເກົ່າ ບໍ່ມີໂທລະສັບໃໝ່ເນາະ ກະໃຊ້ໂທລະສັບເກົ່າຖ່າຍຄລິບ ລົງຄລິບຕ່າງໆ ແອບເຮັດເນາະ ເພື່ອວ່າຈະມີໂອກາດເປີດສ້າງລາຍໄດ້. ຂໍຂອບໃຈເດີພີ່ນ້ອງ.